ສະບາຍດີ. ມື້ນີ້ເປັນມື້ສັນວັນດີປີໃໝ່ ຫຼືວ່າຄົບຮອບ 1 ປີ. ຂ້າພະເຈົ້າໄດ້ມາເບິ່ງພິສູດນຳກັນວ່າທາດກາຍະສິດເຫຼັກໄຫຼທີ່ຕຳນານກ່າວຂານຕັ້ງແຕ່ຜູ້ເຖົ້າຜູ້ແກ່ເພິ່ນມາເລົ່າສູ່ຟັງເນາະ. ມື້ນີ້ກໍຖືວ່າມາເບິ່ງເນາະ ອັນນີ້ການແຊ່ເຫຼັກໄຫຼກິນນ້ຳເຜິ້ງ ຄົບຮອບ 1 ປີເຕັມ. ເຮົາມາເບິ່ງນຳກັນ. ຮູ້ສຶກແຂງໆເລີຍເນາະ ແຂງໆ ແຂງໆ. ແຂງ. ຖືວ່າກາຍະສິດມັນຢູ່ລຸ່ມນີ້ເນາະ ແຊ່ໄວ້. ຕອນໃສ່ທຳອິດກໍແມ່ນນ້ຳເຜິ້ງ ໃສ່ພຽງຄໍນີ້ເນາະ ໃສ່ນ້ຳເຜິ້ງພຽງຄໍ. ລືມຖ່າຍກ່ອນໜ້ານັ້ນເນາະ ລືມຖ່າຍກ່ອນ 1 ປີທີ່ແລ້ວ. ມາເບິ່ງນຳກັນເນາະ. ໃສ່ທຳອິດກໍຖືວ່າມັນເປັນຟອດຂຶ້ນມາເລີຍເນາະ ເປັນຟອດເຕັມໝົດເລີຍ ມາເຕັມ. ໃສ່ນ້ຳເຜິ້ງທຳອິດເນາະ ວາງເພິ່ນລົງມານະ ກໍຖືວ່າຄົບຮອບ 1 ປີເຕັມ ກໍຖືວ່າເພິ່ນມາເບິ່ງແລ້ວເນາະ ມາເບິ່ງນຳກັນ. ຫຼາຍຄົນກໍວ່າຂີ້ເຫຼັກໄຫຼບໍ ຂີ້ທາດກາຍະສິດເຫຼັກໄຫຼວ່າຊັ້ນເນາະ. ອັນນີ້ເປັນຂອງແທ້ເນາະ ຂໍໃຫ້ທັງ FC ທຸກຄົນເບິ່ງນຳກັນເນາະ. ອັນນີ້ມື້ສັນວັນດີ ຂ້າພະເຈົ້າໄດ້ແຊ່ນ້ຳເຜິ້ງເປັນເວລາ 1 ປີ. ນີ້ ຕົວນີ້ກໍຟອດເນາະ ແຕ່ວ່າກໍໄດ້ແຊ່ເພິ່ນໄວ້. ຕົວນີ້ບໍ່ຮອດປີເນາະ ອັນນີ້ກໍຖືວ່າເພິ່ນກໍກິນແລ້ວຄາຍອອກມາເນາະ. ຂ້າພະເຈົ້າພິສູດອີກຄລິບໜຶ່ງເນາະ ແລະ ຄລິບຕໍ່ໄປຂ້າພະເຈົ້າຊິຖ່າຍທຳວ່າເອົາເຂົ້າສານມາປະໄວ້ນີ້ ຈອກນ້ຳໄວ້ທາງຂ້າງນີ້ເນາະ ປະໄວ້ປະມານ 3 ຫາ 4 ເດືອນຂຶ້ນໄປ ກໍຖືວ່າເຂົ້າຢູ່ໃນຈອກນີ້ບໍ່ມີເນາະ ຫາຍເບິດເລີຍ ຫາຍເບິດເລີຍ. ເອົາ ໃນມື້ນີ້ມາຂໍພອນນຳກັນເບິດທຸກທ່ານເດີ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຂ້າພະເຈົ້າຂໍນອບນ້ອມອົງສົມມາສົມເດັດພຸດທະເຈົ້າທັງທຸກໆພະອົງ, ຂໍນອບນ້ອມບິດາມານດາ, ຄູບາອາຈານ, ເທວະດາທຸກໆພະອົງ, ເທວະດາທີ່ປົກປັກຮັກສາທາດກາຍະສິດເຫຼັກໄຫຼ, ທ່ານປູ່ລືສີ, ເຈົ້າຖິ່ນເຈົ້າຖານ, ເຈົ້າປ່າເຈົ້າເຂົາ, ເຈົ້າແມ່ທໍລະນີ, ສິ່ງທີ່ສັກສິດທີ່ປົກປັກຮັກສາທັງຫຼາຍ. ຂ້າພະເຈົ້າໃນມື້ນີ້ຂໍອະນຸຍາດຈາກທ່ານປູ່ລືສີ ຄູບາອາຈານ, ຂໍອະນຸຍາດທ່ານທັງຫຼາຍເອົາທາດກາຍະສິດເຫຼັກໄຫຼມາຊົມແສງໄຟຄົບຮອບປີໜຶ່ງເຕັມ. ຖືວ່າເພິ່ນກໍມັກແສງໄຟເນາະ. ແຕ່ວ່າໃນນີ້ຂ້າພະເຈົ້າຂໍໃຫ້ທ່ານ FC ທຸກຄົນ, ຖ້າທ່ານ FC ທຸກຄົນໄດ້ຜ່ານເຂົ້າມາເບິ່ງຄລິບນີ້ແລ້ວ, ຂໍໃຫ້ທ່ານທັງຫຼາຍຈົ່ງໄດ້ມີ ຄວາມສຸກກາຍສຸກໃຈ ສຸຂະພາບໂລຄາມີຢູ່ດີມີແຮງທຸກໆທ່ານ, ໂລກໄພໄຂ້ເຈັບຢ່າມາບຽດບຽນ, ຂໍໃຫ້ມີໂຊກມີລາບຕາມທີ່ປາດຖະໜາໄວ້. ວັນນີ້ຂ້າພະເຈົ້າຂໍພອນຈາກທີ່ສັກສິດ ທາກະສິດເຫຼັກໄຫຼ ແຮ່ເຫຼັກໄຫຼນີ້ ຂໍພອນຈາກທ່ານ ຂໍໃຫ້ທ່ານຈົ່ງຄຸ້ມຄອງຂ້າພະເຈົ້າ ພ້ອມດ້ວຍບິດາມານດາ ລູກຫຼານໝົດທຸກຄົນ ແລະ FC ທີ່ຜ່ານເຂົ້າມາຄລິບນີ້ ຂໍໃຫ້ມີໂຊກມີໄຊ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດໂທ ເມ ນາໂຖ ທຳໂມ ເມ ນາໂຖ ສັງໂຄ ເມ ນາໂຖ ສັກກະພະຈະ ບູຊາຈະ ບູຊາທາດກາຍະສິດ ຊົງມີລິດອານຸພາບທີ່ຄອບຈັກກະວານ ຜູ້ທີ່ມີຊົງງາມຄວາມດີຕະຫຼອດການນານ. ອິດສາວະສຸ ອິຕິປິໂສ ພະຄະວະ ເຫຼັກໄຫຼຈະເລີນດີ ເຫຼັກໄຫຼຈະເລີນຍິ່ງ ເຫຼັກໄຫຼຈະເລີນມາຫາໂຕຂ້າພະເຈົ້າ ພ້ອມດ້ວຍ FC ແລະ ລູກຫຼານໝົດທຸກຄົນ. ຂໍໃຫ້ຈົ່ງມີປົກປັກຮັກສາ ແຄ້ວຄາດປອດໄພແລະທັງປວງ. ຂໍໃຫ້ມີສຸຂະພາບເຂັ້ມແຂງ ພະຍາດໂລຄາຢ່າມີບຽດບຽນ, ມີໂຊກມີໄຊ ມີເງິນທອງຫຼັ່ງໄຫຼເຂົ້າມາທຸກປະການດ້ວຍເທີດ. ສຳມະ ສຳມາ ສຳມາ ສຳມະ ນະມະ ພະທະ ນະມະ ອະອຸ ນະໂມ ພຸດທະຍາ. ພຸດໂທ ເມ ນາໂຖ ທຳໂມ ເມ ນາໂຖ ສັງໂຄ ເມ ນາໂຖ ສັກກະພະຈະ ບູຊາຈະ ບູຊາທາດຜູ້ດູແລປົກປັກຮັກສາ ທາດກາຍະສິດ ຊົງມີອິດລິດອານຸພາບຄອບຈັກກະວານ ແລະ ຜູ້ຊົງງາມຄວາມດີ. ອິດສາວະສຸ ອິຕິປິໂສ ພະຄະວະ ເຫຼັກໄຫຼຈະເລີນດີ ເຫຼັກໄຫຼຈະເລີນຍິ່ງ ເຫຼັກໄຫຼຈະເລີນມາຫາໂຕຂ້າພະເຈົ້າ ພ້ອມດ້ວຍຍາດຕິພີ່ນ້ອງ ລູກຫຼານ ບິດາມານດາ FC ເບິດທຸກຄົນທີ່ຜ່ານເຂົ້າມາເບິ່ງໃນຄລິບນີ້. ຂໍໃຫ້ມີສຸຂະພາບເຂັ້ມແຂງ ອາຍຸໝັ້ນຍືນ ມີໂຊກມີລາບເຂົ້າມາ, ໂລກໄພໄຂ້ເຈັບຢ່າມີບຽດບຽນ, ປາດຖະໜາສິ່ງໃດຂໍໃຫ້ສົມດັ່ງປາດຖະໜາ. ສຳມະ ສຳມາ ສຳມາ ສຳມະ ນະມະ ພະທະ ນະມະ ອະອຸ ນະໂມ ພຸດທະຍາ. ພຸດໂທ ເມ ນາໂຖ ທຳໂມ ເມ ນາໂຖ ສັງໂຄ ເມ ນາໂຖ ສັກກະພະຈະ ບູຊາຈະ ບູຊາທາດຜູ້ດູແລປົກປັກຮັກສາ ທາດກາຍະສິດ ຊົງມີອິດລິດອານຸພາບຄອບຈັກກະວານ ຜູ້ທີ່ຊົງງາມຄວາມດີ. ອິດສາວະສຸ ອິຕິປິໂສ ພະຄະວະ ເຫຼັກໄຫຼຈະເລີນດີ ເຫຼັກໄຫຼຈະເລີນຍິ່ງ ເຫຼັກໄຫຼຈະເລີນມາຫາໂຕຂ້າພະເຈົ້າ ພ້ອມດ້ວຍ FC ທຸກຄົນ ແລະ ບິດາມານດາ ຍາດຕິພີ່ນ້ອງທຸກທ່ານທີ່ມາເບິ່ງໃນຄລິບນີ້. ຂໍໃຫ້ແຕ່ມີຄວາມສຸກຄວາມຈະເລີນ, ຄວາມເຈັບຢ່າໃຫ້ໄດ້, ຄວາມໄຂ້ຢ່າໃຫ້ມີ, ມີເງິນທອງຫຼັ່ງໄຫຼເຂົ້າມາສົມດັ່ງປາດຖະໜາ. ສຳມະ ສຳມາ ສຳມາ ສຳມະ ນະມະ ພະທະ ນະມະ ອະອຸ ນະໂມ ພຸດທະຍາ. ຂ້າພະເຈົ້າຂໍໃນການແອບແສງຕາເວັນຄັ້ງນີ້ ຂໍໃຫ້ທ່ານປູ່ລືສີ ທ່ານຜູ້ດູແລທາດກາຍະສິດ ເທວະດາທຸກໆພະອົງ ພ້ອມດ້ວຍເຈົ້າຖິ່ນເຈົ້າຖານ ເຈົ້າບ້ານເຈົ້າເຮືອນ ຂໍຍາດເຈົ້າທ່ານທັງຫຼາຍ ຂໍບາລະມີທັງຫຼາຍ ຈົ່ງປົກປັກຮັກສາທີມງານຂອງຂ້າພະເຈົ້າທຸກຄົນ ໃຫ້ມີແຕ່ສຸຂະພາບເຂັ້ມແຂງ ອາຍຸໝັ້ນຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີດ້ວຍເທີດ. ແລະ ອີກປະການໜຶ່ງ ຂໍໃຫ້ການໂມທະນາບຸນຂອງຂ້າພະເຈົ້າ ໄດ້ທຳອະດີດຕະຊາດເຖິງປັດຈຸບັນຊາດ ຂ້າພະເຈົ້າອະນຸໂມທະນາບຸນໄດ້ພຽງໃດ ຂໍໃຫ້ທ່ານທັງຫຼາຍຈົ່ງມີແຕ່ມີສ່ວນຮ່ວມໃນການໂມທະນາບຸນຂອງຂ້າພະເຈົ້າ ໄດ້ທຳບຸນຂອງຂ້າພະເຈົ້າດ້ວຍ. ຖ້າບຸນຂອງຂ້າພະເຈົ້າເຖິງຮອດທ່ານທັງຫຼາຍແລ້ວ ຂໍໃຫ້ທ່ານຈົ່ງປົກປັກຮັກສາ ຂ້າພະເຈົ້າຈົ່ງມີແຕ່ສຸຂະພາບເຂັ້ມແຂງ ອາຍຸໝັ້ນຍືນ ໄປທາງໃດມີແຕ່ຄວາມສຸກຄວາມຈະເລີນ, ໂລກໄພໄຂ້ເຈັບຢ່າມາບຽດບຽນ, ມີໂຊກມີລາບມີໄຊດ້ວຍເທີດ. ສາທຸ ສາທຸ ສາທຸ. ໃນມື້ນີ້ມື້ສັນວັນດີ ຂ້າພະເຈົ້າໄດ້ມາເຊີນທ່ານມາແອບແສງ ແຕ່ວ່າເປັນແສງຈັນກະແມ່ນ ຫຼືແສງດອກໄຟກະແມ່ນ ທີ່ຮຸ່ງແຈ້ງໃສສະຫວ່າງ. ຂໍໃຫ້ທ່ານຈົ່ງອາບແສງໂດຍຄວາມມີຄວາມສຸກຄວາມຈະເລີນ. ມື້ນີ້ຂ້າພະເຈົ້າກໍໄດ້ເປັນບຸນຫູບຸນຕາ ພ້ອມດ້ວຍ FC ທຸກຄົນ. ມື້ນີ້ຂ້າພະເຈົ້າກໍໄດ້ເຊີນທ່ານເຂົ້າມາ ໄດ້ສັງເກດເຫັນວ່າທ່ານກໍນຳມາເບິ່ງນຳກັນເນາະ. ຖ້າມາເບິ່ງນຳກັນກໍຄືເຫັນເພິ່ນນີ້ ເວົ້າຄວາມພາສາບ້ານເມືອງກໍຄືວ່າກິນແລ້ວຂີ້ອອກເນາະ, ຂີ້ວ່າຢູ່ເທິງນີ້ເພິ່ນເນາະ. ອັນນີ້ຄວາມເຊື່ອຂອງບຸກຄົນເດີ ໃຫ້ພິຈາລະນາຍານເນາະ, ເປັນແຂງໆມານີ້ເນາະ. ອັນນີ້ເປັນນ້ຳເຜິ້ງເດືອນຫ້າເນາະ. ມາເບິ່ງນຳກັນ. ດຽວຄລິບໜ້າຂ້າພະເຈົ້າຈະເອົາທາດກາຍະສິດດັ່ງກ່າວນີ້ມາລ້າງເນາະ ມາລ້າງ. ແຕ່ວ່າຂ້າພະເຈົ້າກໍບໍ່ມີປະສົບການຫຼາຍກ່ຽວກັບທາດກາຍະສິດ, ແຕ່ວ່າກໍຕ້ອງລອງພິສູດໂດຍຕົນເອງ, ຊົມບາລະມີເພິ່ນໂດຍຕົນເອງນະ ວ່າແນວໃດນະ. ແຕ່ວ່າເພິ່ນກິນນ້ຳເຜິ້ງ ແຕ່ວ່າແມ່ນຄວາມເປັນຈິງເນາະ ທີ່ຂ້າພະເຈົ້າພິສູດແລ້ວເນາະ. ແຕ່ວ່າຢ່າງອື່ນນັ້ນ ກໍຖືວ່າເອົາແຕ່ຄວາມເຊື່ອຂອງບຸກຄົນເນາະ, ຄວາມເຊື່ອບຸກຄົນ. ຖ້າບູຊາແລ້ວ ຕາມຂ້າພະເຈົ້າບູຊາ 5-6 ປີນີ້ກໍຖືວ່າມີຜົນດີຫຼາຍເນາະ, ມີຜົນດີຫຼາຍ. ເຮົາມີປະຕິບັດຢູ່ໃນສິນທຳ ສິນຫ້າ, ໃນສິນຫ້າຂໍ້ຫັ້ນ ເຮົາກໍສາມາດປະຕິບັດໄດ້ສ່ຳໃດ ກໍເຮົາກໍປະຕິບັດເນາະ, ໃຫ້ທຸກຄົນໄດ້ຕື່ນທຳ, ຈົ່ງໃຫ້ທຳຄວາມດີ, ກໍເຮັດໃຫ້ການຄ້າການຂາຍ ການເຮັດສິ່ງໃດກໍມີຜົນສຳເລັດ. ອັນນີ້ພິສູດໂດຍໂຕຂ້າພະເຈົ້າເອງເນາະ. ຂໍໃຫ້ FC ທຸກຄົນ ຖ້າເຫັນຄລິບນີ້ແລ້ວ ຂໍໃຫ້ໂມທະນາບຸນດ້ວຍກັນເນາະ. ແລ້ວເຮົາມາເບິ່ງນຳກັນ ແລະ ບໍ່ຮູ້ວ່າຂີ້ເຫຼັກໄຫຼນີ້ທີ່ກາຍະສິດເນາະ ແລ້ວເພິ່ນເອົາໄປເຮັດຫຍັງກໍບໍ່ຮູ້ເນາະ. ອັນນີ້ຂ້າພະເຈົ້າຊິບໍ່ຟ້າວຢາກຕ້ອງເທື່ອເນາະ, ໃຫ້ເພິ່ນປົກກະຕິຂອງເພິ່ນແບບນີ້ເນາະ. ກໍຮູ້ແລ້ວເນາະ, ກໍຮູ້ແລ້ວວ່າທາດກາຍະສິດນີ້ສາມາດ ເພິ່ນກິນແລ້ວເພິ່ນກໍຂີ້ມາຢູ່ເທິງເນາະ, ເພິ່ນຢູ່ເທິງນີ້.